ຄັນໄດ້ຍິນສຽງແຄນຍາມແລງ ໃຈອ້າຍແຮ່ງຄິດຮອດເຈົ້າ. ໂອ້ຍເນາະນາງເອີຍ ອ້າຍບໍ່ຢາກຈາກໄປໃສ ແຕ່ເວລາມັນພັດມາໄລ່ ໃຫ້ອ້າຍຈາກໄກບ້ານເຮົາ. ຮອດມື້ຂຶ້ນເຄື່ອງບິນ ໄປແຄນາດານີ້ໜາວ ຄົນລາວທຸກຄົນ ຈາກພູເຂົາສູງ ເຖິງລຳນ້ຳໂຂງ ທຸກຕາລາງແຜ່ນດິນ ເຮົາຊິຮັກສາໄວ້. ຄຳສັດສາບານດັງກ້ອງໃນໃຈ ເກີດເປັນລູກຜູ້ຊາຍ ຕ້ອງຮັກຊາດຍິ່ງໃຫຍ່ ເຖິງຊິລຳບາກ. ເຮົາເດີນພ້ອມກັນ ສຽງກລອງດັງສະໜັ່ນ ແຜ່ນດິນລາວຮຽກຫາ. ເຮົາເປັນຊາຍໄວລາຍ ຊາຍຊາດທະຫານ ຢືນຢັດຄຽງຂ້າງກັນ ບໍ່ຫວັ່ນໃຜໃດ. ເລືອດເນື້ອເຮົານີ້ ມອບໃຫ້ແຜ່ນດິນລາວລ້ານຊ້າງຫຸ້ມຂາວ ເຮົາຊິຮັກສາໄວ້. ສຽງແຄນດັງກ້ອງຟ້າໄກຍັງໄດ້ຍິນ ຫົວໃຈຮັກຊາດ ບໍ່ມີວັນສັ່ນຄລອນ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ລ້ານຊ້າງຮົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ຍາມສຶກມາໃກ້ ເຮົາບໍ່ເຄີຍຖອຍ ຢືນຢັດຕໍ່ສູ້ເພື່ອຄົນລາວທຸກຄົນ ຈາກພູເຂົາສູງ ເຖິງລຳນ້ຳໂຂງ ທຸກຕາລາງແຜ່ນດິນ ເຮົາຊິຮັກສາໄວ້. ຄຳສັດສາບານດັງກ້ອງໃນໃຈ ເກີດເປັນລູກຜູ້ຊາຍ ຕ້ອງຮັກຊາດຍິ່ງໃຫຍ່ ເຖິງຊິລຳບາກ ຫຼື ມີນ້ຳຕາ ກະຊິຢືນຢັດເພື່ອລາວຂອງເຮົາ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ລ້ານຊ້າງຮົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ເຮົາເປັນທະຫານ ກ້າວເດີນພ້ອມກັນ ທະຫານລາວນັ້ນບໍ່ຍອມແພ້ຜູ້ໃດ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກພ້ອມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮັກຊາດຮັກສາດສະມາແຕ່ບູຮານມາ ຮັກສາດິນແດນ ບໍ່ໃຫ້ຊາດໃດມາລວງ ຫາວີອົບອຸ່ນຍາດແຍ່ງຊິງເອົາ ໃຫ້ຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານ ເອົາ ໃຫ້ຄືນເຂົ້າມາສູ່ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເສດສູ່ເລືອດເນື້ອເສື້ອເຜົ່າ ໄຟຟູກູເອົາບັນເທົາທຸກກັນ ຊ່ວຍເສດສູ່ເລືອດເນື້ອເສື້ອເຜົ່າ. ກ້າວເດີນພ້ອມກັນ ສຽງກລອງດັງສະໜັ່ນ ແຜ່ນດິນລາວຮຽກຫາ. ສະບາຍດີພີ່ນ້ອງ ຍິນດີຕ້ອນຮັບທຸກທ່ານສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີ. ມື້ນີ້ມາພົບມາພໍ້ກັນອີກພີ່ນ້ອງ. ມື້ອື່ນເປັນວັນສຸກ ມື້ຮືເປັນວັນເສົາ ມື້ຮືນີ້ວັນທີ 11 ກໍງານເຟສຕິວັນ ງານໃຫຍ່ ຈະມີຄົນມາຫຼາຍພັນຄົນ ຢ່າງໜ້ອຍກໍ 2,000 ຄົນ 3,000 ຄົນວ່າຊັ້ນໄປ ມາ ຈະມ່ວນກັນເນາະພີ່ນ້ອງເນາະ. ເອົາມາເດີ ຜູ້ໃດຢູ່ໄດ້ ຢູ່ໃກ້ ຢູ່ໄກ ຢູ່ລັດໃກ້ໆນີ້ກໍມາ. ສະບາຍດີວູດເວີກ ສະບາຍດີເບິດທຸກທ່ານ. ດີໃຈທີ່ໄດ້ມາພົບກັນອີກພີ່ນ້ອງ. ພັກຈົນຮອດວັນຄານໜ້າ ຈັ່ງຊິກັບຄືນໄປຕໍ່ມຸງຫຼັງຄານັ້ນແຫຼະ ແຕ່ວຽກໃຫຍ່ກະແລ້ວໄປແລ້ວ. ຖືວ່າໄດ້ເປັນສ່ວນໃຫຍ່ແລ້ວເນາະ ແຕ່ຈະກັບຄືນໄປຕໍ່ໃຫ້ສຳເລັດ. ມາເຂົ້າປະເດັນເລີຍພີ່ນ້ອງ. ສະບາຍດີທອນ ສະບາຍດີສົງ ສະບາຍດີວູດເວີກເນາະ ສະບາຍດີທຸກທ່ານພີ່ນ້ອງ. ສະບາຍດີທ່ານເດືອນ ສະບາຍດີນ້ອງລັດດາວອນ ສະບາຍດີທ່ານເກີດ ສະບາຍດີສະຕາ ສະບາຍດີເບິດແຕ່ເທິງລົງຮອດລຸ່ມເນາະພີ່ນ້ອງເນາະ. ສະບາຍດີນ້ອງຈັນທະວີ ສະບາຍດີທ່ານ ພີ່ນ້ອງ ທັກທາຍກັນເຂົ້າມາເດີພີ່ນ້ອງເດີ. ອາມິໂກະ ສະບາຍດີທຸກທ່ານເນາະ. ປະເດັນໃນມື້ນີ້ກໍຈະເຂົ້າເຖິງປະເດັນເລີຍ. ຣັດເຊຍວອດວາຍຍ້ອນຜູ້ນຳບ້າອຳນາດ. ລາວຍັງຫຼັບຫູຫຼັບຕາ ຍັງຫຼັບຫູຫຼັບຕາ. ຂໍໂທດເດີພີ່ນ້ອງ ໃນໜ້າຈໍນີ້ມັນຂຽນບໍ່ຖືກເນາະ. ຂ້າພະເຈົ້າ ໃນໜ້າຈໍນີ້ຂຽນບໍ່ຖືກ ໂຕໜັງສືມັນຊ້ອນກັນເນາະ ກໍບໍ່ເປັນຫຍັງເນາະ. ແລ້ວຈະຄ່ອຍແປງທີຫຼັງກໍໄດ້ດອກເນາະ. ຫຼັບຫູຫຼັບຕາໄປນຳຜູ້ນຳຣັດເຊຍ ໄດ້ຈັ່ງວ່າຈັ່ງຊັ້ນພີ່ນ້ອງ. ຫຼັງຈາກກອງປະຊຸມຢູ່ໃນປະເທດເທີກີ ຫຼັງຈາກປະຊຸມຢູ່ໃນປະເທດເທີກີແລ້ວ ປະຊຸມນາໂຕ ສະບາຍດີນ້ອງທະນາພອນ ປະຊຸມນາໂຕ ປະຊຸມປະເທດນາໂຕ ສະບາຍດີຣອນນີ ທີ່ກ່ຽວຂ້ອງກັບຄວາມໝັ້ນຄົງຢູໂຣບ ແລະ ໂລກເສລີປະຊາທິປະໄຕນີ້ ເຂົາໄດ້ປຶກສາຫາລືກັນຫຼາຍດ້ານ ຮອບດ້ານ ກ່ຽວກັບຄວາມໝັ້ນຄົງ ກ່ຽວກັບສົງຄາມໃນຢູເຄຣນ ກ່ຽວກັບການແຊກແຊງຂອງພວກຜະເດັດການ. ຜະເດັດການມັນກໍບໍ່ມີຫຼາຍໂຕ ຜະເດັດການໂຕໃຫຍ່ກໍມີຈີນ ມີຣັດເຊຍ ສະໝຸນຂອງມັນກໍແມ່ນອີຣານ ເກົາຫຼີເໜືອ ແຄ່ນີ້ແຫຼະພີ່ນ້ອງ. ນອກຈາກນັ້ນ ລາວເຂົາກໍບໍ່ນັບວ່າເປັນສັດຕູເຂົາ ແກວເຂົາກໍບໍ່ນັບວ່າເປັນສັດຕູເຂົາ. ບໍ່ມີປະເທດໃດ ມີແຕ່ອີຣານ ເກົາຫຼີເໜືອ ຣັດເຊຍ ແລ້ວກໍຈີນເທົ່ານັ້ນ. ດັ່ງນັ້ນພີ່ນ້ອງ ໃນເລື່ອງນີ້ນະ ເຂົາເຮັດຫຍັງພີ່ນ້ອງ? ເຂົາປະຊຸມກັນຊອກຫາທາງອອກ. ເຂົາປະຊຸມກັນ ເລື່ອງຫຼາຍເລື່ອງ. ປະທານາທິບໍດີອາເມລິກາກັບໄປ ບໍ່ໄດ້ຍິນບໍ? ອ້າຍ ປິດສຽງເຈົ້າແດ່ ສຽງມັນກ້ອງ. ໂອ້ ຂໍໂທດ ຂໍໂທດ. ສຽງມັນກ້ອງບໍ? ໂອເຄບໍ? ໂອເຄແລ້ວບໍ? ເອົ້າ ສຽງກ້ອງບໍ? ອ້າຍ ເປີດສຽງເຈົ້າແດ່ ສຽງມັນກ້ອງ ຟັງບໍ່ຄັກ. ກ້ອງໂພດຫວາ. ໄດ້ຍິນແລ້ວບໍ່ບາດນີ້? ໂອເຄແລ້ວບໍ່? ແລ້ວແມ່ນບໍ່? ໂອເຄ ໄດ້ຍິນດີເນາະ. ໃນເມື່ອວ່າປະທານາທິບໍດີທຣຳກັບໄປ ເຈົ້າ ສະບາຍດີບຸນຄົງ. ເຊເລັນສກີກັບໄປ ປຶກສາຫາລືກັນເຖິງຂອບຄວາມໝັ້ນຄົງ ແລະ ຈະແກ້ໄຂບັນຫາສົງຄາມຢູເຄຣນ. ອາເມລິກາຕັດສິນໃຈຍິນຍອມໃຫ້ເຊເລັນສກີຜະລິດອາວຸດຂອງອາເມລິກາ, ໃຫ້ໃບອະນຸຍາດ ໃຫ້ໃບອະນຸຍາດກ່ຽວກັບ ໃບອະນຸຍາດກ່ຽວກັບເລື່ອງການຜະລິດລູກຈະຫຼວດແພທຣິອອດ ແພັກ 3 ຈະຫຼວດທີ່ທັນສະໄໝ ສາມາດຍິງມິຊາຍຂອງອັນນ່າ ຣັດເຊຍໄດ້. ນີ້ເປັນຄັ້ງທຳອິດໃນປະຫວັດສາດທີ່ອາເມລິກາອະນຸຍາດໃຫ້ຢູເຄຣນປ້ອງກັນໂຕເອງໄດ້. ເຊເລັນສກີປະກາດວ່າ ສົງຄາມມັນຕ້ອງແກ້ກັນດ້ວຍທາງອາກາດ, ທາງໜ້າດິນ, ທາງໜ້ານ້ຳ, ຢູເຄຣນຈັດການໝົດແລ້ວ, ຢູ່ລັບຢູ່ໝັດ, ເຫຼືອແຕ່ການປ້ອງກັນກຸງຄຽບດ້ວຍອາວຸດ ແພທຣິອອດ ແພັກ 3 ນັ້ນ ທີ່ຢູເຄຣນຈະຜະລິດເອງ, ຂໍອະນຸຍາດຜະລິດເອງ, ຂໍໃບອະນຸຍາດ, ຂໍກັອບປີ້ວ່າຊັ້ນໄປ, ບໍ່ແມ່ນກັອບປີ້, ຂໍຜະລິດ, ອະນຸຍາດຜະລິດ. ຄັນກັອບປີ້ມັນຜິດກົດໝາຍເນາະ, ອັນນີ້ບໍ່ແມ່ນກັອບປີ້, ແມ່ນອະນຸຍາດໃຫ້ຜະລິດໄດ້ ເພື່ອປ້ອງກັນປະຊາຊົນ, ປ້ອງກັນເມືອງຫຼວງຂອງຢູເຄຣນ. ໃນສະໜາມລົບ ພີ່ນ້ອງ, ຢູເຄຣນຈັດການໄດ້ທຸກແຫ່ງທຸກຫົນ. ໂຮງງານຜະລິດນ້ຳມັນໃຫຍ່ທີ່ສຸດຢູ່ຮ່ອມລາບຄາບ, ໄຟໄໝ້ໝົດທຸກບ່ອນທຸກຫົນ. ຣັດເຊຍບໍ່ມີນ້ຳມັນໃຊ້, ຂາດນ້ຳມັນ, ຂາດເງິນ, ຂາດທະຫານ, ທະຫານແຕກກັບຈາກແນວໜ້າຍອມຈຳນົນ. ຣັດເຊຍຖອນທະຫານໄປແລ້ວ 150,000 ຄົນ. ນີ້ພີ່ນ້ອງ, ອັນນີ້ແຫຼະ ແຕກທັບແລ້ວ ທະຫານຣັດເຊຍນັ້ນ. ມັນເປັນດ້ວຍເຫດໃດກໍໃຫ້ເບິ່ງເອົາ, ໃຫ້ຄິດເອົາພີ່ນ້ອງ. ຂ້າພະເຈົ້າເວົ້າມາດົນແລ້ວວ່າ ຣັດເຊຍນັ້ນມັນບໍ່ຊອບທຳສົງຄາມອັນນີ້. ຄົນຣັດເຊຍອອກມາປະທ້ວງ, ເຈົ້າໜ້າທີ່ລະ